ສະບາຍດີ FC ທຸກຄົນເນາະ. ນີ້ ມື້ນີ້ ຕອນແລງມື້ນີ້ເຮົາຊິມາຕົ້ມອຶ່ງເນາະ FC ເນາະ ທີ່ວ່າເຮົາລົງຕະຫຼາດເນາະ ເຮົາໄດ້ອຶ່ງມາເນາະ. ນີ້ ອຶ່ງແຊບໆໂລດ ມື້ນີ້ຕົ້ມອຶ່ງແຊບໆນີ້ ມີແຕ່ໂຕແມ່ໄຂ່ເລີຍໄດ໋ FC ເອີຍ. ຄືເນາະ ຝົນຕົກຍາມໜຶ່ງເທື່ອໜຶ່ງເນາະ ຈຶ່ງໄດ້ກິນອັນນີ້ນະ ບໍ່ແມ່ນວ່າຊິໄດ້ກິນຕະຫຼອດເດີ FC ບໍ່ຄືຂຽດຄືກົບເນາະ ອຶ່ງນີ້. ແຕ່ຊ່ວງນີ້ກິນອຶ່ງເຂົ້າໄປກ່ອນເນາະ ຕົ້ມແມ່ໄຂ່ແຊບໆເນາະ ກິນໜັງສ້ວງມັນໜາໆນີ້ ໂອ້ ນີ້ແຊບໆເລີຍເນາະ ທີ່ວ່າເຮົາລວກລຽບຮ້ອຍເນາະຕອນນີ້. ເພາະວ່າກ່ອນເຮົາຊິໄປຕົ້ມ ເຮົາຕ້ອງມາປຸງເຄື່ອງປຸງກ່ອນເນາະ FC ເນາະ. ນີ້ ເຮົາໄດ້ສົ້ມໃບບັກຂາມອ່ອນ ແລ້ວກະຂ່າ ຫົວຈະໄຄເນາະ. ເອົາລົງແລ້ວ ນ້ຳຟົດແລ້ວນີ້ ນີ້ ເອົາລົງເລີຍ. ຜັກແພວເນາະ ຜັກແພວນີ້ເຮົາລົງ ເຮົາໃສ່ສອງຊ່ວງເນາະ ແຕ່ວ່າຊ່ວງນີ້ເຮົາກໍໃສ່ລົງໄປກ່ອນເນາະ ແລ້ວເຮົາຈົ່ງມ້ຽນໃສ່ຊົ່ວໃບກະໂດນອ່ອນເນາະ. ນີ້ ໃສ່ໄປເລີຍ ໃບກະໂດນອ່ອນນີ້ ນີ້ ເຮົາຊິມາປຸງໜ້ອຍໜຶ່ງເນາະ ເອົາເກືອລົງກ່ອນ ກ່ອນຈະໃສ່ຕົ້ມອຶ່ງ. ໃສ່ເກືອລົງປະມານກ່ອນເນາະ ເພື່ອວ່າເຮົາ ເວລາເຮົາປຸງຊົ່ວ ເຮົາກະຊິມາໃສ່ອີກເນາະ ແປ້ງນົວລົງໄປໜ້ອຍໜຶ່ງກ່ອນ ນີ້ ໃຫ້ມັນມີຄວາມເຂັ້ມຂຸ້ນເນາະ. ນີ້ ປາແດກ ໃສ່ພໍປະມານກ່ອນ FC ເອີຍ. ເວລານີ້ນ້ຳຟົດ ເຮົາກໍຊິເອົາລົງເລີຍເນາະ ອຶ່ງ. ໂອ້ໂຫ ຄັກເລີຍ FC ເອີຍ. ນີ້ ອຶ່ງລົງເລີຍ ບາດນີ້ ຕົ້ມທີດຽວເລີຍ ໂລໜຶ່ງໄດ໋ນີ້. ລາຄານີ້ບໍ່ໄດ້ຖືກເດ້ FC ເອີຍ 250,000 ພຸ້ນໄດ໋ນີ້. ນີ້ ເຮົາຊິອັດມ້ຽນກ່ອນ ອີກປະມານ 1 ຊົ່ວໂມງເນາະ ຄືຊິໄດ້ກິນຢູ່ 1 ຊົ່ວໂມງ. ໂອ້ຍ ຟົດແລ້ວບາດນີ້ ເຕັມໝໍ້ເລີຍ 1 ກິໂລ ແມ່ໄຂ່ເດ້ຫັ້ນທຸກຄົນເດ້. ໂອ້ ອຶ່ງແມ່ໄຂ່ ອຶ່ງແມ່ໄຂ່ ນັ້ນ ເຫັນບໍ່ນີ້ ໄຂ່ ແຕ່ວ່າດົນໄດ໋ ໃຊ້ເວລາຍັງບໍ່ສຸກງ່າຍເດ້ນີ້ FC ເອີຍ. ໂອ້ຍ ຄັກອີ່ຫຼີເວີຍ ນ້ຳຊີມຫອມຂຶ້ນມາແລ້ວ. ອາຫານຕາມລະດູການເລີຍນີ້ ເຫັນບໍ່ ຕາມລະດູການເລີຍນີ້ ຕົ້ມອຶ່ງ ຍາມໜຶ່ງໄດ້ກິນເທື່ອໜຶ່ງເດ້ນີ້ FC ເອີຍ. ຍັງອຶ່ງຍ່າງບາດນີ້ ຖ້າອຶ່ງຍ່າງ ຝົນຕົກອີກລອບນີ້ແມ່ນໄປກ້ານອຶ່ງຍ່າງມາຕົ້ມອີກ. ນີ້ ກ້ານອຶ່ງຍ່າງມາຕົ້ມບາດນີ້ ກິນອຶ່ງເຜົາ ລອບທຳອິດນີ້ກິນອຶ່ງເຜົາກ່ອນເນາະ. ໂຕນີ້ໜັງສ້ວງມັນໜາໆ ແຊບໆ ໂຕນີ້ນະ. ມາ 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 FC ສຸກແລ້ວນີ້ ຊົ່ວອຶ່ງ ຊົ່ວອຶ່ງ ແຊບໆ ນີ້. ໂອ້ຍ FC ເອີຍ ຂອງກິນຫາຍາກແທ້ໆ ໄດ໋ນີ້ ປີລະເທື່ອໄດ໋ນີ້ແຫຼະ. ເບິ່ງ ນີ້ ອຶ່ງແມ່ໄຂ່ ແຊບໂລດມື້ນີ້. ໂອ້ ຄັກໆໆ. ນີ້ ແມ່ໄຂ່ເລີຍນີ້ ອຶ່ງແມ່ໄຂ່ເລີຍນີ້. ແຊບທຸກຄົນ ຂອງແຊບຂຶ້ນກັບຜູ້ມັກເດີ. ຖົ່ວໃສ່ຜັກແພ້ວ ຜັກຫອມນະ ຜັກ ແລ້ວກະໃບຫອມເສີມ ຫອມສະລະແໜ່ນະ. ຕົ້ມອຶ່ງນີ້ຕ້ອງຕົ້ມເປື່ອຍ ໃສ່ໃບກະໂດງ ໃບຂາມອ່ອນ ຂ່າ ຂີງ ສະໝຸນໄພ. ຄັນບໍ່ແພງນີ້ ໂອ້ຍ ຊື້ເລີຍນະ ມ້ຽນ ແພັກເຂົ້າຕູ້ເຢັນ. ບໍ່ມີ ອັນນີ້ຄືບໍ່ມີລົມ ຝົນຕົກແລ້ວ. ຕົກຊື່ໆ ໃຫ້ຢູ່. ຊ່ວງມັນນີ້ຄັກໃນອຶ່ງນີ້ ໜາ ອຶ່ງເຜົາບໍ່? ອຶ່ງເຜົາ. ແລ້ວຍັງກິນອຶ່ງຢ່າງອີກ ສອງເທື່ອພໍ ປີລະສອງເທື່ອ. ບາຍບາຍ FC ຊົມຄລິບຕໍ່ໄປ ຂອບໃຈ ຝາກກົດໄລກົດແຊເດີ.